ໂອ້ ພີ່ນ້ອງເອີຍ ປາດ ບັນຍາກາດພີ່ນ້ອງເອີຍເນາະ ບັນຍາກາດດີຫຼາຍ ຢູ່ທີ່ນານ້ອງຈ້ອຍເນາະ. ເກັບໄວ້ໃສ່ ຖິ້ມໃສ່ຄັນນາ. ຍັງຫຼາຍຢູ່ໃນລົດນີ້. ຍັງ. ເອົາມາຫຼາຍຢູ່ບໍ່ແປະ? ຍັງ ພໍຢູ່ບໍ່? ໂອ້ ໄວດອກປານແບບນີ້ເນາະ ໃສ່ກະສອບເດ້ ໃສ່ພີ່ນ້ອງກະສອບເນາະ ໃສ່ຄັກແນ່ແລ້ວ. ໄປທອງກຸດລຳທັບລົງ ໃຫ້ມັນຢູ່ຄັກໆ ເຮັດແບບສະໄຕແບບຝາຍນ້ຳລົ້ນເນາະ ນ້ອງຕຸຍທອງ. ແມ່ນ. ຄັນນ້ຳມາແຮງກະທາງພຸ້ນລະບາຍບໍ່ທັນກະລົ້ນອອກນີ້ເລີຍພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ປາດ ບັນຍາກາດພີ່ນ້ອງເອີຍເນາະ ບັນຍາກາດດີຫຼາຍ ຢູ່ທີ່ນານ້ອງຈ້ອຍເນາະ. ມື້ນີ້ກໍໄດ້ພີ່ນ້ອງເອີຍ ມາຕໍ່ກັນອີກພີ່ນ້ອງເນາະ EP 2 ເນາະ. ທ່ານກໍລຸຍຄັນນາຄືເກົ່າພີ່ນ້ອງເອີຍເນາະ. ນີ້ກໍໄດ້ ຈຳພໍແລ້ວພີ່ນ້ອງເອີຍເນາະ. ເຂົາເຈົ້າຫາກໍມາປ້ານນີ້ກໍໄດ້ ຄັນເຂົາກໍຂາດຄືກັນເນາະ ຂາດເປັນກະຈຸຍເລີຍນີ້ ນີ້ກໍໄດ້. ນ້ອງຫຼ້າເລີຍ ຖ້າເພິ່ນກັບມາຄືກັນພີ່ນ້ອງເອີຍ ມື້ອື່ນນີ້ເນາະ ຊິຕຽມພາກັນມາໄຖຮຸດພີ່ນ້ອງ ເພາະວ່າມື້ອື່ນກໍວ່າງໆຢູ່ ມື້ອື່ນເນາະ ວ່າຊິໄດ້ລົງມືເຮັດງານກໍຍັງຢູ່ພີ່ນ້ອງເອີຍເນາະ. ພາກັນເທເສົາ ເພື່ອເສົາມັນຊິແຫ້ງ ຖືວ່າຮັບງານໃນບ້ານໄດ້ແຫຼະພີ່ນ້ອງເອີຍ. ມີຫຍັງນີ້ ປາຊິວພີ່ນ້ອງເອີຍ ຈັກມັນມີປາຈັກນີ້ເນາະ ໃນປາຊິວນ້ອຍ ວຶ່ນໆຢູ່ພີ່ນ້ອງເອີຍ. ກ້ອງອາດຊິບໍ່ເຫັນເນາະ ມັນໂຕນ້ອຍພີ່ນ້ອງເອີຍເນາະ. ປາຊິວ ປາຊິວພີ່ນ້ອງເອີຍ. ມາ ດຽວຊວນ FC ເລາະເບິ່ງໄຮ່ນາໃຫ້ມັນທົ່ວກ່ອນພີ່ນ້ອງເອີຍເນາະ. ຄັນນາເປັນຈັ່ງໃດ ບໍ່ໄດ້ມາແຕ່ດົນພີ່ນ້ອງເອີຍ. ອາກາດດີຫຼາຍເນາະ ຢູ່ທີ່ນານ້ອງຈ້ອຍເນາະ. ໂອ້ ບົດພີ່ນ້ອງເອີຍ ບໍ່ໄດ້ແດດເນາະ. ຄືຄຶ້ມຟ້າຄຶ້ມຝົນ ຄືຝົນຊິຕົກນີ້ແຫຼະ. ນີ້ເດ້ ໂຕນີ້ກໍຂາດຄືກັນພີ່ນ້ອງເອີຍ. ເກີຍ ຕັບໄມ້ເດ້ພີ່ນ້ອງເນາະ ຫຼາຍກໍໄດ້. ໂຕນີ້ກໍຂາດເນາະ. ປານນີ້ກໍບໍ່ໄດ້ງ່າຍອີກພີ່ນ້ອງເອີຍ. ນີ້ປາຊິວພີ່ນ້ອງເອີຍ ແລ່ນດຸລັດດຸລັດຢູ່. ນີ້ປາຊິວນ້ອຍ ຊິເອົາລົດໄຖລອງມາລົງເບິ່ງມື້ອື່ນເນາະ. ນັ້ນແຫຼະພີ່ນ້ອງ ພາກັນມາປ້ານຄັນນາມື້ນີ້ ຈັກຊິແລ້ວບໍ່ແລ້ວເນາະ. ຄິດວ່າໄຂ່ແມງດາຊະດອກພີ່ນ້ອງເອີຍ. ຄິດວ່າໄຂ່ແມງດາຊະດອກ ແນມເບິ່ງ. ອີຫຍັງໂຕນີ້ ລຸບໍ່ ຊ້ອນຮອດໃສນີ້ ຄືລຸຫວ່າງກາງນີ້ວະ ພີ້ ຄືຊິແມ່ນທະລຸຢູ່ພຸ້ນພີ່ນ້ອງ. ປາ ຄືຈະທະລຸໄປເລິກແທ້ນີ້ ພີ້ ບໍ່ນ້ຳອອກພີ່ນ້ອງ ບຸນເນາະ. ບໍ່ ມັນຊອດຈັ່ງໃດວະແປະ? ພີ້ ລຸຢູ່ພີ້ ຊອດຢູ່ພຸ້ນ. ພີ້ເລິກອີ່ຫຼີ. ຮະ ໄຮ່ນາວະ ມັນຊອດຈັ່ງໃດ ຊອດຢູ່ພີ້ ຊອດຢູ່ພຸ້ນ ທະລຸຢູ່ກາງເລີຍ. ມັນຊອດໄປຈັ່ງໃດ ໄດ້ຈັ່ງໃດວະພີ່ນ້ອງເນາະ. ເຫັນນ້ຳໄຫຼເຂົ້າພຸ້ນ ທະລຸຢູ່ພຸ້ນ. ພໍ່ຊິໄປໃສລະພໍ່? ອອກໄປນາແຫຼະ. ໂອ້ຍ ບໍ່ມີຫຍັງ ເອີ້ນຖາມຊື່ໆ ເພິ່ນຊິໄປນາແຫຼະ. ເອົາໄປເບິ່ງນ້ອງທັນວາບໍ່? ກ້ອງນ້ອງຫຼ້າກໍຊູມໄດ້ໄກເຕີບພີ່ນ້ອງ. ຮະ ເອົາໄວ້ໃຫ້ເຮົາແດ່ ໃສ່ກະຕ່າເຮົາໄວ້ຈັກຖົງພໍ່? ໄວ້ໂລດ ສອງຖົງກໍໄດ້ ໄວ້ລາວ. ປາດໂທ້ ກ້ອງເນາະ ຊູມໄດ້ໄກເຕີບພີ່ນ້ອງ. ຜູ້ ໂອ້ ໂຕນີ້ແຮງໜັກເນາະ ໂຕນີ້ເນາະ ແປະ. ໂອ້ ດູໄປເລີຍພີ່ນ້ອງ. ຕ້ອງໄດ້ຂຸດບ່ອນລະບາຍນ້ຳອີກແລ້ວໂຕນີ້. ໄຮ່ນີ້ບໍ່ມີບ່ອນລະບາຍນ້ຳບໍ່ໂຕນີ້? ແຈນັ້ນພີ່ນ້ອງ ໄດ້ຂຸດແຈນັ້ນ. ຂາຍຢູ່ດີມັນອ່ອນເນາະ. ຫາສຽມຊ້ອນ ຊ້ອນຂຶ້ນ ຊ້ອນໃສ່ ຊ້ອນໃສ່ເລີຍ. ຈະປິ່ນຖືກທາງ ຈະໄດ້ຮຸບເຂົາ. ຂ້ອຍຊວນທາງນີ້ປິ່ນເຂົ້າຄະນາ. ນີ້ກະພີ່ນ້ອງເອີຍ ສອບປູນເນາະ ທີ່ນ້ອງຫຼ້າເກັບກຳ ຫຼືວ່າເຮັດເຮືອນເຈົ້າຂອງນັ້ນແຫຼະພີ່ນ້ອງ ເຮືອນນ້ອງຫຼ້າ ເຮືອນນ້ອງຈ້ອຍເນາະ. ເວລາປາດແລ້ວກະເອົາໄວ້ພີ່ນ້ອງ ນີ້ແຫຼະ ມັນກະໃຊ້ໄດ້ປະໂຫຍດຢູ່ເນາະ. ໂອ້ ຄັນຕັກດິນເບິດຫຼາຍເຕີບ ແສນ. ໂອ້ ຄັນຊື້ນີ້ເບິດເປັນແສນຄືວ່າແຫຼະພີ່ນ້ອງ. ອັນນີ້ກະຜູ້ເກັບໄວ້ໃສ່ ຖິ້ມໃສ່ຄັນນາ. ຍັງຫຼາຍຢູ່ລົດນີ້. ເອົາມາຫຼາຍຢູ່ບໍ່ແປະ? ຍັງພໍຢູ່ບໍ່? ໂອ້ ໄວດອກປາດແບບນີ້ເນາະ ໃສ່ກະສອບເດ້ ມັນຂຶ້ນໄວ. ຄັນວ່າຕັ້ງຂຸດຊິດໃສ່ຊິດໃສ່ນີ້ບໍ່ ເຕີບໜຶ່ງຢູ່ໄດ້ເນາະ. ໂອ້ຍ ເຕີບໜຶ່ງຢູ່ໄດ້ໄປ. ບໍ່ແລ້ວ ບໍ່ແລ້ວ ສອງມື້. ອັນນີ້ຍັງແປັບດຽວນະ ຈັກໄດ້ລະຄັນນັ້ນ ແລ້ວລະຄັນນະ. ໄດ້ແລ້ວ. ພໍໄດ້ພີ່ນ້ອງ ບໍ່ໄດ້ປ້ານເຕັມໄດ໋ ເຮັດແບບນ້ຳໂຕນໆຈັກໜ້ອຍ. ນ້ອງສີທອງຂຸດແຖມໃສ່ເລັກໆນ້ອຍໆ ທາງນັ້ນກໍໄດ້. ຫາໃສ່ເສື້ອແມ່ໝໍຈ້ອຍ ຄັນຈະໃຫ້ເຕັງຖ່າຍນະ ເຕັງກໍຢ້ານຊ່ອງບິນຄືກັນເດ້. ຊ່ອງບິນພໍແຮງເນາະ. ຈົບແລ້ວເຕັງ ເພິ່ນຊິຕັ້ງໄດ້ມັນງ່າຍ ໂປ້ ໂຕບໍ່ງ່າຍເນາະ ບໍ່ຊົງ. ມັນຫຼາຍເຕີບ. ຮະ? ມັນຫຼາຍເຕີບ. ໂອ້ຍ ເຜີໆບໍ່ໄດ້ເລີຍ ບໍ່ຈັກ ຈັກຊິຕິດຕໍ່ຫາໃຜຕັ້ງບາດນີ້. ບລັອກເລີຍບໍ່? ຮະ? ບິນເດ້ ແກ້ບໍ່ໄດ້ເລີຍ. ເຮັດຝົນຕົກບາດນີ້ ແກ້ ຊ່ອງມາຢ່າງດຽວເລີຍ. ຊ່ອງໃຫຍ່ເຂົາເຈົ້າຍັງຖິ້ມຫຼາຍຄົນເລີຍ ເຫັນ FC ເມ້ນບອກຢູ່ວ່າ ກັບເດັກນ້ອຍແກ້ເສື້ອ ເພິ່ນບໍ່ໃຫ້ຖ່າຍເພິ່ນວ່າ. ຕັ້ງຫ້ອງບໍ່ໄດ້. ຝົນມາແລ້ວ ຝົນມາແລ້ວ ຝົນມາແລ້ວພີ່ນ້ອງເອີຍ. ແກ້ຊ່ອງຖ່າຍໃໝ່ກໍຕັ້ງບໍ່ໄດ້. ໄດ້ໂທລະສັບໃໝ່ ຕັ້ງອີກ ລອງເບິ່ງເທື່ອໜຶ່ງ ລອງໄດ້ເທື່ອໜຶ່ງບໍ່ໄດ້. ຂອງບໍ່ຊົງໄດ໋. ແມ່ນ ເອົາ ກິນນີ້ເດ້ ຈະບໍ່ຜ່ານກິນນີ້. ບໍ່ຜ່ານເດ້ບໍ່ຊົງ ບໍ່ຊົງຕິດຄາຕົວໃດຄືບໍ່ຜ່ານບໍ່? ຄາເສັ້ນເດ້. ສະໝັກເສັ້ນບໍ່ຜ່ານ. ສະໝັກເສັ້ນບໍ່ຜ່ານ. ແລ້ວມັນບໍ່ໃຫ້ຕັ້ງບາດໂທລະສັບນະ ຈັກເປັນຫຍັງ. ໄດ້ໂທລະສັບໃໝ່ກ່ອນ ຊິລອງອີກຈັກຕັ້ງໜຶ່ງ. ລອງ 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 ໄດ້. ເຮົາກໍຕັ້ງກ່ອນ. ບໍ່ຜ່ານ ຕັ້ງທີ່ຕັ້ງເມື່ອຍຕັ້ງ. ເຮົາກໍເບີນີ້ກ່ອນ ເບີນີ້ຊິຕັ້ງກ່ອນ ຜ່ານໄປເລີຍ ເຮົານະ. ໂອ້ ນ້ອງຈ້ອຍ ອັນເຟສເພິ່ນ ມັນໄດ້ແລ້ວ ມັນຢ່າແລ້ວ. ເຟສເພິ່ນກໍຖືກບິນນະ ບໍ່ຈັກ. ບິນລະ ບິນແລ້ວ. ມັນເປັນເອງ ມັນລົບຄລິບເອງເລີຍ. ບິນແລ້ວເຟສເພິ່ນກໍ ຜູ້ຕິດຕາມໄດ້ແມ່ນຮອດໝື່ນແລ້ວບໍ່? ມັນເຮັດແນວນີ້ແຫຼະ 13,000 ໝື່ນປາຍເນາະ. ມັນເຮັດແນວນີ້ແຫຼະ ບິນ ບິນເລີຍເນາະ. ແນວໄປລົງໂຕທີບພີ່ນ້ອງເນາະ ບິນ ຊ່ອງເພິ່ນ. ຕັດໄມ້ຫຍັງ? ໄມ້ມາສັກນີ້ເດ້. ໃຊ້ຜ້າປະເລຍ. ອູ້ ນະຢູ່ພຸ້ນໄປ ໄປຕັດມາໃຫ້ແດ່. ແຕ່ຍັງຮູ້ໄດ້ກວ່າ ຂະໜາດນະ ຜູ້ເທິງນະ ຜູ້ເທິງ. ອັນດຽວແລ້ວກໍພໍດອກ. ບ່ອນໄມ້ນະ. ແມ່ນ ຕະກີ້ເຮົາປາດນະ ປາດໄດ້ຕະກີ້ກໍໄດ້ ເຮົາແຫຼະຂຸດປ້ານກໍມາຈ້ອຍມາຖ້ວຍ. ຕັດມາ ຕັດມາ. ເຂົາອັດອັນນັ້ນນະ ໄປອັດບ່ອນລະບາຍເຮົານະ. ມັນຂາດບາດນີ້ ຄັນນາໃໝ່ເດ້. ແມ່ນ ມັນໃຫຍ່ຈັງໜ້ອຍ. ເຂົາອັດຢາກໃຫ້ນ້ຳມັນມາໄຫຼລົງມາຕ້ອນເຂົານະ. ແຂນນີ້ກໍໄດ້ນະ ອັນໄມ້ອັນນັ້ນນະ. ເຮັດຝົນມາເລີຍພີ່ນ້ອງ. ຂາສອກຂາແຂນ. ຈຸ່ມເລີຍ ຈຸ່ມເລີຍບໍ່? ບໍ່ໄດ້ ຄືບໍ່ແປງ ຄືບໍ່ແປງກ່ອນ ໃຫ້ມັນພຽງກ່ອນ ແລ້ວວາງມັນແໜ້ນດີ ຊິຈົກເຮົາ ເດ້ ຊິຊວນກໍໄດ້ ຊິຊວນກໍໄດ້ ນີ້ຄ່ອຍສັບລົງໄປ ແປງໃຫ້ມັນອັນນີ້ກ່ອນ ບໍ່ໃຫ້ມັນອັນນີ້ນະ ມັນເປັນຂຸມເປັນປ່ອງຢູ່. ເພື່ອຈະໄປຫາຊິຈົກເຮົາເດ້. ດິນມັນອ່ອນເນາະ. ຄັນນາໃໝ່ພີ່ນ້ອງ ມັນຈີມງ່າຍຢູ່ ສັບລົງກໍໄດ້. ລປພ ເຮັດຄັກໆ ນ້ອງຕຸຍທອງ ເຮັດຄັກໆ. ເຕັງເອົາໃຫ້ແລ້ວຈ້ອຍ ມື້ເຊົ້ານີ້ນະ ແໜບນະ ຂ້ອຍຢາກໄດ້ນະ. ເພິ່ນຊື້ໄດ້ ຊື້ໃສ ເອົາໃນເຮືອນເຕັງ. ເພິ່ນຊື້ໄດ້ ຈັກ ເຕັງເອົາໃຫ້ມື້ວານນີ້ ບໍ່ຈັກເພິ່ນຊິໄປຊື້ອີກ. ຊື້ມື້ວານນີ້ ແໜບໄດ້. ເພິ່ນວ່າແໜບມາ 15,000 ເພິ່ນວ່າ. ບໍ່ ໂອ້ໂຫ ນີ້ 15,000 ເຊົ້ານີ້ເອົານຳອີກ 10,000 ວານນີ້ 15,000 ຊີ້ນີ້. ທາງອ້າຍຈ້ອຍພີ່ນ້ອງເອີຍເນາະ ຕອນນີ້ຈະບໍ່ຈົມເລີຍທາງອ້າຍຈ້ອຍ. ໂຕ ຄັກໆ ຕຸຍທອງ ຄັກໆ. ເອີ ຕົວນີ້ກໍໃສ່ໄດ້ພີ່ນ້ອງ ກະສອບເນາະ ໃສ່ຄັກແນ່ແລ້ວ. ຕຸຍທອງຂຸດລຳທັບລົງໃຫ້ມັນຢູ່ຄັກໆ ເຮັດແບບສະໄຕແບບຝາຍນ້ຳລົ້ນເນາະ ນ້ອງຕຸຍທອງ. ແມ່ນ. ຄັນນ້ຳມາແຮງກໍທາງພຸ້ນລະບາຍບໍ່ທັນກໍລົ້ນອອກນີ້ເລີຍພີ່ນ້ອງເອີຍ. ໂອເຄລະ ຊ່ຳນີ້ກໍພໍລະ ຢູ່ລະ ຢູ່ລະ. ຄັນປ້ານຄັນໃຫຍ່ຫຼາຍກໍຢ້ານພີ່ນ້ອງ ນ້ຳຖ້ວມເຂົ້າ. ແມ່ນຫຍັງທາງໜ້າ ຄິດວ່າໄມ້ທັບເພິ່ນຊິດອກ ຄິດວ່າໄມ້ທັບຄໍລະຊິດອກ. ກະວ່າແລ້ວບໍ່ມື້ນີ້? ແລ້ວເນາະ. ແລ້ວເລີຍ. ເພາະວ່າກະສອບພີ່ນ້ອງປ້ານໄວຢູ່ໄດ໋ ໂຖຍ. ແມ່ນ. ເນາະ ຄືຕະກີ້ເຮົາປ້ານຕະຫຼອດ ປໍ ເບິດມື້ ເບິດມື້ພີ່ນ້ອງ ຄັນດຽວ. ຕະກີ້ມັນເຮົາບໍ່ໄດ້ມີແນວຂຸດຕິ ເຮົາບໍ່ມີກະສອບເນາະ. ແມ່ນ. ຂີ້ດິນກໍບໍ່ມີ ຄືວ່າຕຸຍທອງຂຸດບ່ອນໃໝ່ເນາະມາໃສ່. ຂຸດຕາມເດີ່ນ ຂຸດຕາມເດີ່ນມາຫາມາໃສ່ພີ່ນ້ອງ. ຕະກີ້ເຮົາດຳນາແລ້ວ. ເອີ ຍາມດຳນາ ເຮົາດຳນາແລ້ວ. ໂອ້ຍ ຍາມນີ້ຊິວໆ ປ້ານໄດ້ຢູ່ດອກ. ຕະກີ້ເຮົາດຳແລ້ວ. ຕົວນີ້ເດ້ຊະ ຕົວນີ້ກໍນ້ຳລົ້ນໄດ໋ພີ່ນ້ອງເອີຍ ຍາມຝົນນີ້ລົ້ນເບິດຮອດພີ້. ເພາະມັນເປັນຊາຍຮ່ອງ ມັນເປັນຊາຍຮ່ອງພີ່ນ້ອງ ນ້ຳອອກແກ່ງລົ້ນຮອດພີ້ພຸ້ນໃດ໋. ທາງພຸ້ນລະບາຍບໍ່ທັນກໍໄດ້ ອອກຮອດພີ້ແມ່ຄັນນາຕົວນີ້ກໍກະຈຸຍເບິດ ໝຸ່ນເບິດ. ເອົາ ຈວດໆ ມື້ນີ້ ມື້ອື່ນຕຽມເອົາລົດໄຖມາໄຖຂຸດໄວ້ພີ່ນ້ອງ. ວາງສອງແຖວເນາະ. ທາງນ້ອງລັນເພິ່ນຈັກໄປທາງໃດພີ່ນ້ອງ ເພິ່ນໄປຫາຂຸດຂີ້ລໍ ຈັກຊິໄປຮອດໃສລະ ຫຼົງປ່າແລ້ວບໍ່ຈັກໄປເອີຍ. ຮະ? ອີກແຖວໜຶ່ງ ກໍບໍ່ພໍເດ້. ພໍກໍໄປຫາເອົາໃໝ່. ເບິດແລ້ວກະສອບ ກະສອບຢູ່ຫັ້ນ ມື້ໃໝ່ກໍໄປຫາເອົາໃໝ່. ມີຢູ່ວ່າເຮົາເຮັດງານຕະກີ້ກໍຫຼາຍ ຢູ່ເຮືອນພຸ້ນແຫຼະ ຍັງ ຕັດເຄື່ອງນີ້ບໍ່ຄຸນ ຢູ່ເຮືອນເອົາມາເບິດແລ້ວ ເບິດແລ້ວ ເອົາໄປມາເບິດແລ້ວ. ເອີ ຍັງຫຼາຍຢູ່ດອກ ໃສ່ກໍໄດ້ເນາະ ເອົາໃສ່ກໍໄດ້ ແທງໃສ່ສອງແຖວ. ເພິ່ນຊິວາງນີ້ ເອົາຈິບຈົກມາແປງໂຕນີ້ ນີ້ແປງທາງໜ້າ ພໍໄດ້ລົງກະສອບ ສັບໆໆ ມັນລົງຂ້າງໃນ ເຊັດ ຝົນມາແລ້ວບາດນີ້. ຈັກ ຢ້ານພັນຂ້າງຫຼັງເລີຍເດ້. ຢ່າຫຼຸດມືໃສ່ກັນເດ້ເນາະ. ບໍ່ໄດ້ໜຽວປານນັ້ນລະຫວາ. ໂອ້ ແປະ ໄດ້ມີຜ້າຢູ່ ຊິວ່າບໍ່ໜຽວຈັ່ງໃດເນາະ. ຜ້າຢູ່ວັດ ແຂນສອຍຢູ່ພີ່ນ້ອງ ແປະ ຜ້າຢູ່ວັດໄດ້ຢູ່ນີ້. ເອີ ແປງ ແປງ. ເອົາ ໃຫ້ກະສອບມາ. ເມັດໃຫຍ່ກໍດອກພີ່ນ້ອງເອີຍ ຝົນ 3 5 15 17 ສອບ. ຍັງລາວໃຫ້ເຮັດແຖວດຽວ. ໂອ້ຍ ມັນບໍ່ຢູ່ແປະ ບໍ່ຢູ່ ມັນຕ່ຳໂພດ ມັນຕ່ຳເນາະ. ແຖວດຽວສອງເນາະ. ດຽວຄົນຕີນກ່ອນ ຕຳຕີນ. ນີ້ເຈື່ອນຕົວນີ້ກີ້ ເຈື່ອນຕົວນີ້ ເອີ ລົງໂລດ. ຖົມຕີນມັນນຳ ເພື່ອມັນຫົວ. ພີ່ ບາດໂຕ ຢູ່ພີ້. ກະສອບ ເພິ່ນຍ່າງກາຍກະສອບບໍ່? ບໍ່ແລ້ວ ເອົາແປະແບກມາແລ້ວ. ໂອ້ຍ. ບໍ່ໄດ້ນຳບໍ່ ຍ່າເອີຍ. ແລ່ນຕອກ ມີໄມ້ກວ້າງອີກອັນໜຶ່ງຄັກເນາະ ໄມ້ຍາວອະ ໄມ້ກົມຊ່ຳແຂນນີ້ກໍໄດ້ນະ. ວ່າໄດ້ມີຂອນເນາະ ໃສ່ຂອນໜຶ່ງ. ອັນນັ້ນແຫຼະ ອັນວ່າຊ່ຳແຂນນີ້ກໍໄດ້ ນີ້ກວ້າງນີ້. ຊ່ຳຂາ ຊ່ຳຂາມັນບໍ່ມີ. ແຕ່ກະໂຕຈ້ອຍນີ້ມັກ. ທີ່ໂລດ ຄັນໃສ່ເສື້ອຊິຈະໝູນກ້ອງໃສ່ດອກ ເຫັນວ່າດຸໃສ່ FC ກໍໄດ້ເນາະ. ດຸເກີນເນາະ. ຕາກແດດຈົນເມົາ. ຕາກແດດຈົນເມົາພີ່ນ້ອງ ຮັກແຕ່ຮັກແຕ່ເພິ່ນວ່າ ສັງເຮັດເພິ່ນ. ຈະເປັນຫຍັງເປັນດິນ ເຮີ້ຍ. ມີຫຍັງ? ບົ້ງ ໂອ້ໂຫ ຄົນພະຍາມັນຢ້ານບົ້ງກະດະກະດໍບາດ. ໂອ້ຍ ຢ້ານບົ້ງເນາະ. ເຫັນບໍ່ວ່າມຶງໜາວແຕກຍືດຍືດ ອືຍອືຍອືຍຢູ່. ໂຕນ້ອຍວ່າເຖາະ ແລ້ວໂຕໃຫຍ່ບົ້ງ ພີ່ນ້ອງຢ້ານເນາະ. ນ້ອງຈ້ອຍຢ້ານບົ້ງເດ້ພີ່ນ້ອງເນາະ. ຕອນນັ້ນ ຢ້ານພິລຶກອີ່ຫຼີ ພັງເວົ້ານີ້. ເຮົາກໍຕັດໄມ້ນັ້ນກໍໄດ້ ຕັດໄມ້ກົມກໍໄດ້ມາຂັດໃສ່. ຄັນແຖວດຽວນີ້ຊ່ຳຊິຂຸດໃສ່ດິນ. ໂອ້ ເຮັດສອງແຖວແລ້ວ ອັນວາງກາງບໍ່? ສອງແຖວແຄ່ນີ້ມັນດິນຂຸດໃສ່ບໍ່ລາດເດ້. ແມ່ນແຫຼະ. ຂຸດໃສ່ເນາະ ຂຸດອັນນີ້ກໍເບິດແລ້ວ ໄຖນາບໍ່ໄດ້ແລ້ວ. ແຮງຫຼຸບແລ້ວ. ເຮັດແຈອັນນີ້ຫຼຸບ. ດິນບືດ. ມັນໄດ້ຢູ່ບໍ່ 20 ສອບ? ບ້າ ປີນີ້ໄດ້ ໄດ້ປີນີ້ເນາະ ບໍ່ສົງ. ເຮັດໃຫ້ມັນໄດ້ແຫຼະ ບໍ່ໄດ້ ມັນບໍ່ໄດ້ກໍເຮັດໃຫ້ມັນໄດ້ແຫຼະ. ປີກາຍນີ້ໃຊ້ເຂົ້າເຮົາ ນ້ຳມັນບໍ່ຢູ່ແລ້ວ ມັນເມັດມັນກໍບໍ່ປານໃດເນາະ ບໍ່ສົງ. ກໍເຂົ້າໄດ້ບັກງາມໆໜຶ່ງ ເມັດເຂົ້າລະວ່າປອດແປດໄປພີ່ນ້ອງ ນ້ຳມັນບໍ່ຢູ່ເດ້. ເຂົ້າເຕ້ຍນະ ໄດ້ຢູ່ແລ້ວຊາວ. ເຂົ້າປີກາຍນີ້ງາມຢູ່ ແຕ່ໝາກມັນບໍ່ເປັນໃຫ້. ແມ່ນ ເຫງົາມັນງາມຢູ່ ນ້ຳມັນບໍ່ຢູ່ເດ້ ໝາກມັນລີບບາດ. ຄັນເຂົ້າ 1011 ນີ້ລະຂ້ອຍໝັ້ນໃຈໄດ້ແລ້ວຊາວ. ກໍເກີນໄປເນາະ. ຄັນຮອດຊາວເດ້ ຈະເສຍຂ້ອຍ. ຂ້ອຍ ຮະ ຂ້ອຍ ໄປເລີຍ ເສຍແຕ່ຕອນນີ້ເລີຍ ເນາະ. ດູເດືອດ ເດືອດແລ້ວຕອນນີ້ ບໍ່ໂຕ. ນ້ອຍໜ້າມາວັດດັງແປກປີເລີຍເດ້. ເດືອດເລີຍເນາະ. ເອົາເທັມແລ້ວກວ່າ ນີ້ເອົາດິ ນີ້ເອົາດິ ດົກເຂົາພຸ້ນ. ເອົາ ແມ່ນດົກເຮົາ. ມະນຸດມາເບິ່ງພີ່ນ້ອງ ເປັນຫຍັງນ້ອງຈ້ອຍ ໂຍ ຄືຄົນເຈັບຂີ້ນະ. ຢູ່ ຫາມແປະໃຈສອງຄົນ. ຫາມບໍ່ໃຊ່ປະ ເອົາຊິ ໃຫ້ບໍ່ສົງກໍແປະສ່ວນ ຫາມຖືທອງ. ຖ້າກໍໄປຕີທາງນັ້ນກໍໄດ້. ແມ່ນ ມາໂຕຂຸດກໍໄດ້ ໃສ່ລົດ. ກໍຊິເປັນວິນຂີ້ເຫື່ອແປະນີ້ ອັນນີ້ອາຍແລ້ວນີ້ ຂີ້ເຫື່ອ. ກາຍເຮັດບໍ່ເຕັມເມັດເຕັມໜ່ວຍ ກາຍໄດ້ຢູ່ ປີນີ້ເຮັດເຕັມ 200 ໃຫ້ເຕັມລະບົບເດ້ປີນີ້. ໂຕນໜຶ່ງໄດ້ແທ້ ໂຕນໜຶ່ງ 20 ສອບ. ໄດ້ຫັ້ນແຫຼະ. ຂ້ອຍວ່າໄດ້ ມັນກໍຕ້ອງເບິ່ງເພິ່ນກ່ອນແຫຼະເນາະ ມີແຕ່ວ່າໄດ້ຊື່. ເບິ່ງ ຄຳວ່າຟ້າຝົນເປັນໃຈກໍຄືວ່າແຫຼະເນາະ ບໍ່ສົງ ຢາກຈວດຄືກັນເດ້. ຄັນຟ້າຝົນເປັນໃຈພີ່ນ້ອງເອີຍ ຄັນຝົນຢາກແລ້ງນີ້ກໍບ້າເນາະ ຢາກມິດຄືກັນເດ້ ຢາກຍອມຄືກັນເດ້. 20 ສອບກໍຊິບໍ່ຮອດພຸ້ນແຫຼະ 10 ສອບກໍຊິບໍ່ຢາກຮອດພຸ້ນແຫຼະ ແປະວ່າ ຄັນຝົນບໍ່ຕົກກໍໄຫ້ກໍໄດ້ ຄັນຟ້າປີໃດຝົນປີໃດດີກໍ ໄດ້ ມາແລ້ວນະ. ຫາຍເບິດ ຫາຍເບິດແລ້ວນະ ເບິດອັນນີ້ນະ. ມີແຮງ. ເອົາໄປ. ອື່ນຍັງຄັນໜຶ່ງໄດ້ມື້ອື່ນ. ພໍດີລະ ຜູ້ໄຖຜູ້ປ້ານ ມື້ອື່ນ. ໂອ້ຍ. ຕົດ ດາກລວມນະ. ອຶ່ງ ອຶ່ງມັນຮ້ອງ ອຶ່ງຮ້ອງບໍ່? ໄດ້ພາໄປສ້ອມດາກໃໝ່ແລ້ວ. ໂອ້ ຫາແປະຍໍຂີ້ອຶ່ງຮ້ອງເນາະ ຊິອອດໂລດ. ແປລົງໄດ້ແບບນີ້ ຕາຍແລ້ວ. ຍັງຕາຍ ແປລົງ ບໍ່ໄດ້ລົງ ແປຖ່າຍຢູ່ນີ້ນະ ຖ່າຍຫຼິ້ນຊື່ໆ. ໂອ້ ເຈົ້າຕົດດັງໆກວ່ານີ້ກໍໄດ້ ເອົາແຮງກວ່ານີ້ເນາະ ເນາະ ເອົາຈົນສະໜັ່ນໂລດພຸ້ນ ໃຫ້ສ່ຳສຽງຕູ້ໂລດ. ກຳລັງຂຸດເອົາກະບຽງໄປອີກເດ້. ໄຖມື້ອື່ນໃຫ້ງ່າຍ ງ່າຍໆ ໃຫ້ແປະເອີຍໄຖ ນະ ໃຫ້ເຈົ້າໄຖ ມັນລົມແນວຂຶ້ນຜູ້ດຽວ. ແມ່ນແຫຼະ ໄຖຍາກຍັບ. ໂອ້ ຕົກ ເພິ່ນຂີ້ໂມ້ແຕ່ໃດ ເຮັດ ຖ້າເບິ່ງ ຂ້ອຍຢ້ານແຕ່ບ່ອນນ້ຳແລ້ວເນາະ ບໍ່ສົງ. ເຈົ້າເບິ່ງແນ່ ຮອຍຄວາຍຊື່ຫັ້ນ. ຈະເບິ່ງຄວາຍຢຽບຊື່ກໍຍັງເນາະ ລິບແຂ້ງເລີຍ ນີ້ ກິນຫົວເຂົ່າເລີຍ. ຄວາຍລົງຊື່ໄດ້ແປະນະ. ໂອ້ນ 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 ໂອ້ນ. ໂອ້ ບໍ່ໄດ້ນີ້. ຮະ? ຖ້າໄດ້ແຕ່ແຄມເນາະ ຖ້າໄດ້ແຕ່ບ່ອນໄດ້ແຫຼະ ເບິ່ງ ໂຈມເອົາ ມັນຄາກັນ ໂຈມຊ່ອຍກັນເນາະ. ໂອ້ຍ ເຮົາຖ່າຍກາຍແຮງລົມແຮງ ໄປບໍ່ໄດ້ ຂາດເອົາເລີຍເດ້ ປີກາຍ. ອັນນີ້ກໍແນ່ ເຮົາຖ່າຍຮູບໄວ້ແລ້ວ ຍາມຝົນມັນລົງບໍ່ໄດ້ ເຮົາຂາດເອົາເລີຍ. ນັ້ນແຫຼະ ບໍ່ຂາດ ເຮົາກໍເອົານັ້ນແຫຼະ ເອົາໄມ້ແປ້ນນະ ດຶງເຮັດຄືຕະກ້າ ໃຫ້ແປະເປັນຄວາຍ ເນາະ ດຶງໄຖ ແອະ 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 ໄວ້ຫັ້ນລະເນາະ. ປີນີ້ຍັງໄຖແລ້ງພຸ້ນ ປີໜ້າໄຖກໍມີເບິ່ງ ວ່າກາງເລີ່ມໄຖໄປໂລດ. ນີ້ ທາງພຸ້ນນ້ອງໄຊທອງ ນ້ອງຈ້ອຍ ກຳລັງຂຶ້ນແລ້ວບັດນີ້ ກຳລັງຂຶ້ນ ຊະ ວ້າວ ມັນຕ້ອງໄວ ບອກແລ້ວ ບໍ່ສ່ຳກູດອກ. ກະດູກກູ. ເຂົ້າໃຫ້ໝູ່ເຂົ້າຢ່າເບິດ. ກິນແລ້ວເປັນວິນເປັນວຽນນ້ຳຄຸກຫັ້ນ ມາຊິແມ່ໃຜຂາຍນ້ຳຄຸກຫັ້ນ ພໍ່ ໃຜຂາຍນ້ຳຄຸກ ຂາຍໂຕຕີໂຕເດລະໃນບ້ານອຶດພຽງ ເນາະ. ພໍແລ້ວ ພໍ ພໍ ແລ້ວ ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ດຽວຊິຂໍຕົວລາໄປກ່ອນເນາະ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ທາງນີ້ກະສຳລັບຄລິບນີ້ເນາະ ຊິຂໍກ່າວຄຳວ່າພີ່ນ້ອງ ໂອ້ຍ ສະບາຍດີ ບາຍບາຍ. ມັນໄປຢູ່ໂຮງສີໂຮງງານເລີຍ ອາເປ້.